ະບາຍດີ, ກັບມາພົບກັນອີກຄັ້ງກັບ Mobile Talk. ມື້ນີ້ເຮົາກໍມາຢູ່ກັບມືຖືຮຸ້ນໃໝ່ລ່າສຸດຈາກ Samsung ນັ້ນກໍຄື Samsung Galaxy A8 ແລະ A8 Plus ເຊິ່ງເປັນມືຖືທີ່ມາພ້ອມກັບຂອບຈໍບາງແບບ Infinity Display ຄືກັບຮຸ້ນໃຫຍ່ ຄືກັບ S8 ແລະ Note 8 ແລະ ເປັນສະມາດໂຟນຂອງຄ້າຍນີ້ລຸ້ນທຳອິດທີ່ວ່າມາພ້ອມກັບກ້ອງໜ້າແບບຄູ່ ເຊິ່ງບອກໄດ້ເລີຍວ່າສຸດຍອດ. ໂດຍສຳຜັດທຳອິດທີ່ເຮົາຈັບສອງລຸ້ນນີ້ຂຶ້ນມາ ແມ່ນເຮົາຈະຮູ້ສຶກໄດ້ເຖິງຄວາມໜາແໜ້ນ, ຄວາມຮູ້ສຶກທີ່ຄ້າຍຄືເຮົາຈັບລຸ້ນໃຫຍ່ຢ່າງ S8 ແລະ Note 8 ເພາະວ່າຕົວເຄື່ອງກະມີຄວາມໂຄ້ງມົນ, ມີຄວາມນຽນ. ໂດຍເມື່ອເຮົານຳເອົາມາທຽບກັບມືຖືລຸ້ນອ້າຍຢ່າງ Samsung Galaxy S8 ກະຈະເຫັນວ່າມີຄວາມຄ້າຍຄືກັນ ແຕ່ກໍແຕກຕ່າງກັນບ່ອນວ່າ Samsung Galaxy S8 ໜ້າຈໍຈະມີຄວາມໂຄ້ງມົນກວ່າ. ສ່ວນ A8 ແລະ A8 Plus ໃນສ່ວນຂອງໜ້າຈໍຈະບໍ່ມີຄວາມໂຄ້ງ ເຮັດໃຫ້ເໝາະສຳລັບຜູ້ທີ່ຢ້ານວ່າເວລາໃຊ້ແລະມືຈະໄປຖືກໜ້າຈໍ ໃນສ່ວນທີ່ມັນໂຄ້ງນັ້ນ ແລະເຮັດໃຫ້ມັນກົດໄປເອງ. ເຮົາມາເບິ່ງໃນສ່ວນຂອງໜ້າຈໍ. ສຳລັບ A8 ແມ່ນຈະມີຂະໜາດໜ້າຈໍຢູ່ທີ່ 5.6 ນິ້ວ ແລະ A8 Plus ແມ່ນ 6 ນິ້ວ ແລະທັງສອງລຸ້ນນີ້ກໍບໍ່ມີປຸ່ມໂຮມຄືກັບລຸ້ນອ້າຍຢ່າງ S8 ແລະ Note 8 ເຮັດໃຫ້ໜ້າຈໍໃຫຍ່ຂຶ້ນ, ໃຊ້ງານໄດ້ເຕັມຕາຫຼາຍຂຶ້ນ. ທັງສອງລຸ້ນນີ້ແມ່ນຈະສາມາດໃຊ້ງານໄດ້ສອງຊິມ ໂດຍແບ່ງອອກເປັນສອງສະລັອດ ແລະໃນສະລັອດທີສອງນີ້ຈະສາມາດໃຊ້ງານ SD card ໄດ້ພ້ອມກັນກັບຊິມສອງ. ໃນສ່ວນຂອງລຳໂພງກໍໄດ້ຍ້າຍມາຢູ່ດ້ານຂວາຂອງຕົວເຄື່ອງ ເຮັດໃຫ້ສຽງດັງຟັງຊັດເຈນເວລາເຮົາໃຊ້ງານ ບໍ່ວ່າຈະວາງຂວ້ຳ ຫຼື ວາງຫງາຍ. ນອກຈາກນີ້ ລຸ້ນນີ້ຍັງອັບເກຣດມາໃຊ້ USB Type C ນຳອີກ ແລະກະຮອງຮັບການສາກໄວ. ສ່ວນດ້ານຫຼັງຂອງຕົວເຄື່ອງກໍມີການປ່ຽນແປງທີ່ວ່າແຕກຕ່າງຈາກລຸ້ນອື່ນໆຂອງ Samsung ກໍຄືມີການວາງປຸ່ມສະແກນລາຍນິ້ວມືໄວ້ຢູ່ລຸ່ມກ້ອງ. ສຳລັບການໃຊ້ງານພາຍໃນເນາະ Samsung Galaxy A8 ແລະ A8 Plus ນີ້ໃຊ້ຕົວປະມວນຜົນແບບດຽວກັນ ກໍຄື Exynos 7885 ເຊິ່ງຈາກການທົດສອບຫຼິ້ນເກມກຣາຟິກສູງກໍຖືວ່າໄດ້ຜົນລັບທີ່ດີຄ່ອນຂ້າງຊັດເຈນ. ໃນສ່ວນຂອງ UI ແມ່ນຈະເປັນໜ້າຕາແບບລຸ້ນລ່າສຸດຂອງ Samsung ເຊິ່ງມາພ້ອມກັບຟີເຈີຕ່າງໆທີ່ມີຢູ່ໃນຮຸ້ນໃຫຍ່ຢ່າງ S8 ແລະ Note 8 ບໍ່ວ່າຈະເປັນ Always On Display ຫຼືວ່າໃຊ້ງານສອງແອັບພ້ອມກັນໃນເຄື່ອງດຽວ ແລ້ວກໍຍັງມີ Dual Messenger ໃຫ້ໃຊ້ງານແອັບດຽວກັນສອງບັນຊີພ້ອມກັນໄດ້, Game Launcher ສຳລັບຄໍເກມ ຫຼືຈະເປັນ Secure Folder ສຳລັບປົກປ້ອງຂໍ້ມູນສ່ວນຕົວ, ແອັບ ຫຼືວ່າໄຟລ໌ທີ່ສຳຄັນຕ່າງໆ. ຄວາມແຕກຕ່າງກັນຂອງ A8 ແລະ A8 Plus ກໍຄື A8 ຈະມາພ້ອມກັບແຣມ 4 ກິກະໄບ, ສ່ວນ A8 Plus ຈະມາພ້ອມກັບແຣມ 6 ກິກະໄບ ແລະອີກສ່ວນໜຶ່ງທີ່ວ່າຕ່າງກັນກໍຄື A8 ມີຄວາມຈຳພາຍໃນມາໃຫ້ 32 ກິກະໄບ, ສ່ວນ A8 Plus ແມ່ນ 64 ກິກະໄບ. ບັດນີ້ເຮົາຈະມາເບິ່ງໃນສ່ວນຂອງແບັດເຕີຣີ. ໃນສ່ວນນີ້ກໍຖືວ່າເຮັດອອກມາໄດ້ດີ ໂດຍ A8 ຈະມາພ້ອມກັບແບັດ 3000 ມິລລີແອມ, A8 Plus ຈະມາພ້ອມກັບແບັດ 3500 ມິລລີແອມ, ໃຊ້ງານທົ່ວໄປໄດ້ເຕັມມື້, ແຖມຍັງຮອງຮັບການສາກໄວແບບ Quick Charge ຂອງ Samsung ນຳອີກ, ໂດຍໃນການສາກ 30 ນາທີ ເຮົາຈະໄດ້ແບັດມາ 50%. ສ່ວນໄຮໄລຂອງສອງລຸ້ນນີ້ທີ່ເຮົາຈະພາດບໍ່ໄດ້ເລີຍກໍຄືເລື່ອງຂອງກ້ອງ, ໂດຍ Samsung Galaxy A8 ແລະ A8 Plus ເປັນລຸ້ນທຳອິດຂອງ Samsung ທີ່ມາພ້ອມກັບກ້ອງໜ້າແບບຄູ່, ໂດຍກ້ອງໜ້າຈະມີຄວາມລະອຽດ 16 ລ້ານບວກ 8 ລ້ານພິກເຊລ, ມາພ້ອມກັບໂໝດ Live Focus ເຮັດໃຫ້ສາມາດຖ່າຍເຊລຟີແບບໜ້າຊັດຫຼັງເບລີອອກມາໄດ້ຢ່າງສວຍງາມເໜືອຄວາມຄາດໝາຍກັນເລີຍ. ສ່ວນໂໝດອື່ນໆກໍຈັດເຕັມມາໃຫ້ຄືກັບລຸ້ນອື່ນໆຂອງ Samsung ໂດຍສະເພາະໂໝດ Beauty ເອົາໃຈສາວໆສາຍເຊລຟີ. ສຳລັບກ້ອງຫຼັງກໍມີຄວາມລະອຽດ 16 ລ້ານພິກເຊລ, ສາມາດຖ່າຍຮູບອອກມາໄດ້ສວຍງາມຕາມແບບສະບັບຂອງ Samsung. ສະຫຼຸບກໍຄື Samsung Galaxy A8 ແລະ A8 Plus ກໍເປັນສະມາດໂຟນອີກລຸ້ນໜຶ່ງທີ່ວ່າໜ້າຈັບຕາມອງໃນຕະຫຼາດໃນຕອນນີ້. ໂດຍ Samsung Galaxy A8 ເປີດໂຕທີ່ລາຄາ 3,680,000 ກີບ ແລະ A8 Plus 4,480,000 ກີບ. ທັງໝົດນັ້ນກໍຄືການຣີວິວສະມາດໂຟນລຸ້ນໃໝ່ລ່າສຸດຈາກທາງ Samsung, Samsung Galaxy A8 ແລະ A8 Plus. ເຊິ່ງໃນມື້ນີ້ເຮົາກໍຈະຂໍລາໄປກ່ອນ. ພົບກັນໃໝ່ໃນໂອກາດໜ້າກັບ Mobile Talk.